ສະບາຍດີໝົດສູ່ຄູ່ສູ່ຄົນເນາະ, ພົບກັນອີກແລ້ວກັບຊ່ອງບ່າວແປງບ້ານນາ. ຄລິບນີ້ບ່າວແປງຊິພາພີ່ພານ້ອງເລາະເບິ່ງເນາະ ຕາມລະຫວ່າງທົ່ງໄຮ່ທົ່ງນາເນາະ ລະວ່າເພິ່ນປັກດຳກັນແລ້ວຫຼາຍຫຼືບໍ່ເນາະ. ທົ່ງນາໂຕນີ້ລະເປັນນາໂຄກ ຫຼືນາພູຂຽວ, ນາໂຕນີ້ຕີນພູຂຽວເນາະ, ມັນເປັນນາໂຄກນາດົງ. ກະແລ້ວກະຫຼາຍກັນແລ້ວພີ່ນ້ອງ, ຍັງບໍ່ຫຼາຍເນາະ. ແຕ່ຄືເກົ່າ ເພິ່ນເກເອົາຄົນກະຍັງບໍ່ໄດ້ ວັນໜຶ່ງ 200,000 ກີບເດີ 200,000 ກີບ ເງິນເຮົາກະຄິດໄລ່ເປັນເງິນໄທກະວັນໜຶ່ງ 400 ກວ່າບາດພີ່ນ້ອງ. ເສັ້ນທາງເສັ້ນນີ້ກະອອກໄປທົ່ງນາ ນາທົ່ງອັນນີ້ ອອກໄປທາງທົ່ງນາບ້ານຖ້ຳ ທົ່ງນາຊຽງແຫວນເນາະ. ທົ່ງນີ້ກະໃກ້ຊິແລ້ວລະພີ່ນ້ອງ, ນາພູນີ້ກະ ໂອ້ ໄວ ເຮັດນາຊຸມື້ນີ້ນີ້ໄວຫຼາຍພີ່ນ້ອງ. ຊິພາພີ່ພານ້ອງໄປເລາະເບິ່ງ ຕິດຕາມເບິ່ງສະພາບທົ່ງໄຮ່ທົ່ງນາເນາະ. ຄລິບນີ້ກະເວລາຍາມວຽກວ່າງ ບ່າວແປງກະເລີຍມາຖ່າຍຄລິບເນາະ ໃຫ້ພີ່ໃຫ້ນ້ອງໄດ້ເຫັນ. ໄປກັນ ໄປເບິ່ງຕໍ່ພີ່ນ້ອງ. ທົ່ງນີ້ຖືວ່າຍັງບໍ່ທັນແລ້ວຫຼາຍພີ່ນ້ອງ. ໂຕນີ້ເປັນທົ່ງນາບ້ານຖ້ຳເດີ. ທົ່ງນີ້ຖືວ່າຍັງບໍ່ແລ້ວຫຼາຍເນາະ, ແຕ່ວ່ານ້ຳນີ້ມີໝົດແລ້ວ ນ້ຳນີ້ ລະດັບນ້ຳຖືວ່າມີໝົດແລ້ວພີ່ນ້ອງ. ຕອນນີ້ກະເພິ່ນກຳລັງພັກທ່ຽງພີ່ນ້ອງ. ແຕ່ວ່າບໍ່ໄດ້ຄົນ, ທົ່ງນັ້ນນີ້ໄດ້ຄົນບໍ່ຫຼາຍ, ໄດ້ປະມານ 20 ຄົນເນາະ, ຖຽງຕູບໂຕນັ້ນໄດ້ 20 ຄົນ. ໄປກັນຕໍ່ພີ່ນ້ອງ, ເລາະເບິ່ງທົ່ງໄຮ່ທົ່ງນາ, ສຳຫຼວດທົ່ງໄຮ່ທົ່ງນາ. ນ້ຳໂດນກະໂຍບແດ່ລະພີ່ນ້ອງ, ນ້ຳໂດນ. ສ່ວນຫຼາຍຄວາຍບໍ່ຄ່ອຍຢາກເຫັນພີ່ນ້ອງ, ເຫັນແຕ່ງົວເນາະ, ເພາະວ່າງົວນີ້ເພິ່ນປ່ອຍເດີແຖວນີ້ ແຖວທົ່ງບ້ານນະ. ເພິ່ນບໍ່ທັນໄດ້ມີການລ້ຽງເປັນຟາມເປັນຫຍັງແບບປະເທດເພື່ອນບ້ານເຮົາ ຄືປະເທດໄທ. ແຕ່ວ່າເຮັດນາກະຕ້ອງໄດ້ເຮັດຮົ້ວເຮັດຮາວຈຶ່ງໄດ້ກິນ. ປ່ອຍເນາະ, ສ່ວນມາກກະແມ່ນປ່ອຍ. ທົ່ງນີ້ລະ ສ່ວນຫຼາຍທົ່ງນີ້ລະບໍ່ສູ້ເຫັນໄວລຸ້ນພີ່ນ້ອງ. ໂຕນີ້ ໂຊນນີ້ກະເປັນທົ່ງນາບ້ານຕານເນາະ, ແຕ່ວ່າຄລິບຜ່ານມາກະບ່າວແປງກະເຄີຍຖ່າຍລົງເນາະ. ສ່ວນຫຼາຍກະເພິ່ນໄປເຮັດງານຢູ່ປະເທດເພື່ອນບ້ານເຮົາ ຄືປະເທດໄທ. ທົ່ງນາບ້ານຕານນີ້ກະບໍ່ຄ່ອຍມີ, ສ່ວນຫຼາຍແບບໄຖກະໄດ້ຈ້າງໄຖເນາະ, ໄດ້ຈ້າງໂຊເຟີລົດໄຖ ໄຖຄາດໃຫ້ ເພາະວ່າມັນບໍ່ມີຜູ້ຊາຍທົ່ງນີ້. ບາງຄົນຊິວ່າຄືບ່າວແປງຖ່າຍແຕ່ຈຸດເກົ່າ ບໍ່ແມ່ນເນາະ, ເພາະວ່າແຕ່ລະມື້ມັນຕ້ອງໄດ້ອັບເດດເນາະລົງ, ເພາະວ່າມັນ ສະພາບມັນກະບໍ່ຄືເກົ່າ, ເພາະວ່າບາງຄົນກະຢາກຮູ້ວ່າ ໂອ້ ຝົນຕົກຫຼາຍແລ້ວບໍ່ ດຳແລ້ວລະບໍ່ ໄຮ່ນາ ຕາກ້າຕາມຸງເນາະ. ໂອ້ ງົວລົງກິນນ້ຳເຂົ້າຜາຍແລ້ວພີ່ນ້ອງ. ທັງປ່ອຍໃຫ້ກິນບໍ່ ຫຼືແນວໃດເນາະ? ປ່ອຍໃຫ້ກິນລະກັດ ລະມັນຊິຂຶ້ນໃໝ່ບໍ່ ຫຼືແນວໃດເນາະ? ຫາເດ້ ຖ້າວ່າບໍ່ປ່ອຍໃຫ້ກິນ ເຂົາເຈົ້າກະຕ້ອງເບິ່ງແຫຼະ ເພາະວ່າມັນ ເຂົາເຈົ້າກະຕ້ອງໄລ່ເນາະ. ຳລັງຮັບປະທານອາຫານ. ອັນນີ້ທົ່ງນາບ້ານຖ້ຳກັບຈ້າງຄືກັນເນາະ ລົກກ້າ. ເຫັນເພິ່ນໄປປະກາດເອົາຄົນຢູ່ ກຳລັງຮັບປະທານອາຫານທ່ຽງພີ່ນ້ອງ. ເຊີນແຊບ ເຊີນແຊບ ເພິ່ນເອີ້ນກິນເຂົ້າພີ່ນ້ອງ. ທົ່ງນາບ້ານຖ້ຳນີ້ຫຼາຍປີແລ້ວບໍ່ຖ້ວມ ບາງເທື່ອຖ້ວມນີ້ລວດຫຼັງຫົນທາງໄປເລີຍເດ້ນ້ຳພີ່ນ້ອງ ລວດເທິງຫຼັງໄປເລີຍ ແລ້ວຫຼາຍແລ້ວ. ຖືວ່າຍັງ 10% ນະ. ຍັງ 10% ກະຍັງບໍ່ທັນໄດ້ແລ້ວບ້ານຖ້ຳ. ນ້ຳກຳລັງມາພີ່ນ້ອງ. ສ່ວນຫຼາຍປາກຫ້ວຍນີ້ກະປາມັກຂຶ້ນເດ້ ຖ້າບໍ່ມີວຽກເພິ່ນກະມັກມາຕຶກກະດຸງພີ່ນ້ອງ. ປາກຫ້ວຍໂພໂຕນີ້ຂຶ້ນມາໃສ່ທົ່ງນາ. ຫ້ວຍໂພ. ທາງເຂົ້າບ້ານຖ້ຳນີ້ກະປູມາໄດ້ 10 ກວ່າປີແລ້ວພີ່ນ້ອງ. ນີ້ ນ້ຳລອຍເລາະໆຢູ່ປາກຫ້ວຍໂພນະ. ກຳລັງມາ ລະດັບນ້ຳ ປາຂຶ້ນກັນແນ່ນອນລະປານີ້. ຖ້າວ່າບໍ່ໄດ້ເຮັດດຳນານີ້ ບໍ່ອຶດຄົນຕຶກກະດຸງນີ້ພີ່ນ້ອງ. ເອົາ ບັດນີ້ຊິຕັດພາບໄປທາງທົ່ງນາ ທາງບ້ານທ່າແຂ. ເອົາ ໄປເບິ່ງນຳກັນພີ່ນ້ອງ. ຮອດສີ່ແຍກແລ້ວ ລົດກະຫຼາຍໆ ພີ່ນ້ອງ. ທາງເສັ້ນນີ້ນີ້ຖືວ່າລົດທ່ຽວຕະຫຼອດເນາະ ລົດຂົນສົ່ງສິນຄ້າເອົາໄປຫວຽດນາມເນາະ ສປປ ຫວຽດນາມ ສາຍທາງເລກທີ 12 ກະເຄີຍເຫັນຢູ່ເລື້ອຍເນາະ. ທົ່ງນີ້ກະແລ້ວແລ້ວນີ້ພີ່ນ້ອງ ແລ້ວໝົດລະ. ອັນນີ້ທົ່ງນາບ້ານທ່າແຂ ບ້ານທ່າແຂ ແລ້ວກັນຫຼາຍຄືກັນ ອັນນີ້ກະໄດ້ເນາະ. ໂອ້ ດິນອັນນີ້ເພິ່ນຊື້ ໂອ້ ເພິ່ນຊິເຮັດຫຍັງນໍນີ້ເນາະ. ແຕ່ກີ້ເປັນນາ ແຕ່ເຂົາເຈົ້າກະຂາຍ ບຸກເບີກຂາຍ ແລ້ວກະເຂົາເຈົ້າຖົມເນາະ ຕັດເຂົ້າພຸ້ນບໍ ຫຼືວ່າຊິເຮັດເຂົ້າໄປຫາໜອງເທົາພຸ້ນບໍ ຫຼືວ່າຍັງບໍ່ຮູ້ເນາະ. ແລ້ວຫຼາຍກັນແລ້ວພີ່ນ້ອງ. ອັນນີ້ທົ່ງນາບ້ານດົງ ບ້ານຕານເນາະ ດຳແລ້ວແລ້ວອັນນີ້. ແລ້ວກັນໝົດແລ້ວພີ່ນ້ອງ. ລົດກະຫຼາຍສາຍນີ້ ຫຼາຍພໍສົມຄວນພີ່ນ້ອງ. ວິວນີ້ງາມພີ່ນ້ອງ. ພາພີ່ນ້ອງມາກິນວິວຍາມແລງ. ສ່ວນຫຼາຍກະບໍ່ຄ່ອຍເຫັນນະ ເພາະວ່າມັນ ໜ້າທົ່ງນີ້ມັນເປັນຫົນທາງສູງເນາະ ທາງຕັດອອກມາຈາກປ່າສັກ ຈາກປ່າສັກ ແລ້ວກະຈາກຂົວມິດຕະພາບໄທລາວ ລັດອອກມາສາຍທາງເລກທີ 12 ເນາະ ໄປທາງມະຫາໄຊ ຍົມມະລາດເນາະ. ຂຶ້ນມາມັນຊິພົບກັນກັບສີ່ແຍກພາສີເນາະ ດ່ານພາສີ ທີ່ວ່າຂາເຂົ້າຂາອອກຂອງ ສປປ ຫວຽດນາມເນາະ. ຊິພາພີ່ພານ້ອງເລາະທົ່ງໄຮ່ທົ່ງນາ ພໍ່ແມ່ປະຊາຊົນດຽວນີ້ກະກຳລັງຮັບປະທານອາຫານທ່ຽງພີ່ນ້ອງ ເພິ່ນກຳລັງເຂົ້າທົ່ງເຂົ້າຄັງເນາະ. ປີນີ້ກະຝົນຕົກນ້ອຍ ບັ້ງໄຟບ້ານດົງກະບໍ່ໄດ້ເຮັດເນາະ ເພາະວ່າ 3 ປີເຮັດເທື່ອໜຶ່ງ ເພິ່ນອອກບ້ານກະໄດ້. ເສັ້ນທາງນີ້ກະຖືວ່າລົດກະສ່ວນຫຼາຍກະເປັນລົດບັນທຸກຫຼາຍ ລົດຈັກກະບໍ່ຄ່ອຍເຫັນປານໃດພີ່ນ້ອງ. ທົ່ງນາບ້ານດົງ ໂຕນີ້ຈະເປັນຈຸດບ້ານດົງ ບ້ານຕານເນາະ ແລ້ວກະບ້ານທາດນາສະໂທ ໄປທາງໜ້ານີ້ກະຊິມີຮ້ານອາຫານເນາະ. ໄປເບິ່ງນຳກັນພີ່ນ້ອງ. ຖ່າຍໃຫ້ພີ່ໃຫ້ ນ້ອງເບິ່ງ. ບາງຄົນກໍຄິດຮອດບ້ານຮອດເມືອງເນາະ ຢູ່ທີ່ວ່າໄປຮຽນຢູ່ຕ່າງປະເທດ ຫຼືວ່າໄປເຮັດວຽກຢູ່ຕ່າງປະເທດ ພີ່ນ້ອງເຮົາເນາະ. ບ່າວແປງບ້ານນາກໍໃຫ້ກຳລັງໃຈທາງຢູ່ຕ່າງປະເທດ ໃຫ້ຕິດຕາມກັນໄວ້ເນາະ ພີ່ນ້ອງເຮົາເນາະ. ເຮົາກໍໄດ້ອັບເດດສະຖານະການທົ່ງໄຮ່ທົ່ງນາໃຫ້ພີ່ໃຫ້ນ້ອງໄດ້ເຫັນທຸກເວລາການເນາະ. ເອົາ ຕິດຕາມເບິ່ງພີ່ນ້ອງ. ທົ່ງນີ້ຍັງພີ່ນ້ອງ. ທົ່ງນີ້ຍັງບໍ່ແລ້ວເນາະ. ທົ່ງນາບ້ານດົງ ຕໍ່ໃສ່ບ້ານທ່າແຂ. ບ້ານດົງນີ້ສ່ວນຫຼາຍກໍມີພະນັກງານຫຼາຍພີ່ນ້ອງ ເພາະວ່າເຮັດນາເຂົາເຈົ້າກໍຈ້າງ ເພິ່ນຈ້າງເອົາເນາະ. ທົ່ງນີ້ກໍຍັງຄືກັນນະ ຍັງບໍ່ແລ້ວເນາະ ເພາະວ່າຊິກ້າບໍ່ທັນບໍ່ ຫຼືແນວໃດກໍບໍ່ຮູ້ເນາະ. ຄລິບນີ້ກະຊິບໍ່ມີຫຍັງຫຼາຍພີ່ນ້ອງ ເພາະວ່າຊິຂໍໂຈະຄລິບໄວ້ພຽງສ່ຳນີ້ເນາະ. ຄລິບໜ້າຄລິບໃນຊິໄປຫາບ່ອນດີໆກວ່ານີ້ມາປັນພີ່ປັນນ້ອງເບິ່ງ. ຄລິບນີ້ກໍໄປກ່ອນພີ່ນ້ອງ ຄຳວ່າສະບາຍດີ.